າວຫັ້ນເວົ້າວ່າມັກເດີ ແຕ່ວ່າຂ້ອຍກໍເກງໃຈລາວຫັ້ນແຫຼະ. ເກງໃຈຜູ້ມາກ່ອນ. ເກງໃຈຜູ້ມາກ່ອນ. ຫາກວ່າຊິໄປຫຼິ້ນນຳລາວກໍເບິ່ງກ່ອນເນາະ. ເຈົ້າ. ລໍເບິ່ງເວລາກ່ອນ. FC ກໍຫຼາຍຄົນວ່າມື້ໃດຈະໄປຫາແມ່ໃຫຍ່ຫ່ຽວ ເພິ່ນວ່າ. ເຈົ້າ. ເບິ່ງກ່ອນ. ສະບາຍດີ ສະບາຍດີ. ສະບາຍດີ ຢູ່ດີມີແຮງ ລ່ຳລວຍ ລ່ຳລວຍ. ປາດໂທ້ ມື້ນີ້ແຕ່ງຕົວທຳມະດາເນາະ. ເຈົ້າ ເຈົ້າ. ເພາະວ່າມາເຮັດຮົ້ວ. ແມ່ນ. ເຮັດຮົ້ວ ຊິປູກເຂົ້າໂພດ. ກໍວ່າມາເຮັດວຽກເຮັດງານ ເຮົາກໍບໍ່ໄດ້ຫົ່ມເສື້ອໂຕຈົບໂຕງາມປານໃດແຫຼະ. ບໍ່ໄດ້ແຕ່ງຕົວປານໃດເດີ. ຊິເຮັດຮົ້ວ ຊິເຮັດສວນ ມາເຮັດວຽກເຮັດງານ. ຊິປູກເຂົ້າໂພດບໍ? ແບກໄມ້ໄຖກົບ ແລ້ວກໍຄັນໄດ້ມາແລ້ວກໍມັນກໍມີແນວເຮັດ ເນາະ. ຄັນບໍ່ເຮັດກໍບໍ່ໄດ້ກິນເນາະ. ບໍ່ແມ່ນວ່າເຮົາຊິໄປມາຊື່ ໆ ຖ້າແຕ່ຊື້ກິນບໍ່ໄຫວເດ້ເນາະ. ບໍ່ໄຫວແຫຼະ. ມີແຕ່ເງິນອອກ ບໍ່ມີເງິນເຂົ້າບໍ? ເຮົາກໍເຮັດແດ່ ຄັນມັນມີແລ້ວກໍກິນແດ່ ຂາຍນຳ ຄັນມັນໄດ້ວ່າ ຄັນມັນໄດ້ ຄັນເຮັດສຸດກຸດເຖິງ ຄືເພິ່ນເວົ້າຫັ້ນແຫຼະ. ພໍ່ໃຫຍ່ ໃຈອົດໄດ້ກິນເຂົ້າ ໃຈເບົາໄດ້ກິນໜູນ ເພິ່ນເວົ້າ. ໃຈຈາງພໍແຕ່ນ້ຳ ຈາງຈ້ອຍບໍ່ເຄັມ. ຫັ້ນນະ ຄຳພະຍາເພິ່ນກໍເປັນຄືກັນນະ ບໍ່ເວົ້າເນາະ. ເຈົ້າ. ຫັນມາພີ້ ເຈົ້າເວົ້າ ເຮົາຈະລ້ຽວໄປບ່ອນອື່ນ. ເຈົ້າ ລ້ຽວມາຫາຂ້ອຍ. ເຈົ້າ. ບໍ່ ເມື່ອກີ້ນີ້ຄືຜູ້ສາວມາຫາເມື່ອກີ້ນີ້ບໍ່? ມາແລ້ວ ເພິ່ນເອົາພາວເມືອ. ຄືວ່າຜູ້ສາວມາກິນເຂົ້ານຳກັນ ເພິ່ນຕຳບັກຫຸ່ງສູ່ກິນ. ກິນເຂົ້ານຳກັນ. ເພິ່ນຕຳບັກຫຸ່ງແຊບບໍ່? ແຊບຄືເກົ່າ ສີມືຜູ້ສາວ ສາວສັນ. ສາວສັນມາແຕ່ບ້ານສີບຸນເຮືອງພຸ້ນເນາະ. ເຈົ້າ ເຈົ້າ ແມ່ນແຫຼະ. ທາງພຸ້ນແຫຼະ ທາງເມືອງຊີໂນພຸ້ນແຫຼະ. ຄືໄດ້ຍິນຂ່າວວ່າເພິ່ນມີຜູ້ບ່າວແລ້ວເດ້ພໍ່ໃຫຍ່. ຈັ່ງຫວາ. ມີຜູ້ຈີບແລ້ວເດ້ພໍ່ໃຫຍ່. ພໍ່ໃຫຍ່ຍັງຈະຈີບຜູ້ສາວເຂົາບໍ່ໄດ້ແລ້ວເນາະ. ບໍ່ໄດ້ແລ້ວ. ເຂົາມາຫຼິ້ນນຳເນາະ. ເພິ່ນມາຫຼິ້ນນຳ ມາຫາໜໍ່ໄມ້ແດ່ ວ່າຊີ້ຊະ. ເພິ່ນມາຫາໜໍ່ໄມ້ບໍ? ໄດ້ໜ້ອຍໜຶ່ງດອກ. ກໍເລີຍວ່າ ຍາມນີ້ ຄືວ່າບັງເອີນມາເຈີເຮົາເນາະ. ເຈົ້າ. ເຮັດວຽກພໍດີເນາະ. ກໍເລີຍມາຕຳບັກຫຸ່ງສູ່ກິນ. ເຈົ້າ. ບໍ່ມີຫຍັງກິນເນາະ. ແມ່ນ. ບັກຫຸ່ງເຫີມເພິ່ນຕຳແຊບຢູ່ຫວາ. ຜູ້ໜຶ່ງນະ ເພິ່ນຢາກເມືອ ລາວລະກໍບໍ່ໄດ້ຢາກເມືອງ່າຍປານໃດດອກລາວ. ສາວສັນນະຍັງບໍ່ຢາກເມືອ. ແຕ່ສາວນົກຫັ້ນພາເມືອ. ລາວພາ ຈັກລາວມີກິດທຸລະຫຍັງ ມີວຽກເນາະ ກໍບໍ່ຮູ້ນະ. ໂດຍໆໆ ອັນສາວນົກນັ້ນ ກໍວ່າລາວຊິເມືອຂອງລາວ ກໍອາໄສວ່າເມືອນຳເພື່ອນ. ສາວນົກນັ້ນເປັນຄົນຂັບລົດ. ບໍ່ແມ່ນເຂົາບໍ່ຢາກ ບໍ່ແມ່ນເຂົາບໍ່ພາວເມືອ ແບບວ່າລາວກໍມີຜູ້ບ່າວ ກໍມັນບໍ່ກ່ຽວດອກ. ເຈົ້າ. ຜູ້ບ່າວກໍແຄ່ຄຸຍກັນຊື່ໆ. ເຈົ້າ ເຈົ້າ. ຕູ້ຈະຈີບກໍຈີບໄດ້. ເຈົ້າ. ແມ່ນຫວາ? ເພາະວ່າເຂົາບໍ່ໄດ້ຂໍ ເຂົາບໍ່ໄດ້ແຕ່ງ. ຍັງບໍ່ທັນໄດ້ຮ້ອງໄດ້ຂໍຍໍມືຄັ້ງແນ່. ແມ່ນ ແຄ່ເຂົາເປັນຄົນຄຸຍຊື່ໆ. ຄົນຄຸຍ. ແມ່ນຫວາ? ເຮົາກໍຄຸຍນຳໄດ້. ນຳໄດ້ ຄັນວ່າຍັງບໍ່ມີອັນລູກມີຜົວວ່າຊັ້ນຊະ. ແມ່ນ ຄຸຍນຳໄດ້ ຄັນເຂົາມັກກໍເອົາໄດ້ພຸ້ນແລ້ວ. ໄດ້ແລ້ວ ເນາະ. ບໍ່ ພໍ່ໃຫຍ່ ເຈົ້າກໍຄິດຮອດເພິ່ນຢູ່ບໍ່ ແມ່ໃຫຍ່ຫ່ຽວຫະ? ຄິດຮອດຢູ່ໃດ໋. ບໍ່ ຄິດຮອດຢູ່. ຄິດຮອດຢູ່ບໍ່? ເຈົ້າ ເຈົ້າ. ໃຊ່ວ່າເພິ່ນວ່າໃຫ້ຊື້ແປ້ງຊື້ຄຣີມມາຝາກບໍ່? ມັນກໍຍັງບໍ່ໄດ້ເງິນໄປຊື້. ບໍ່ໄດ້ເງິນ ຫຼືຍັງບໍ່ມີແປ້ງທີ່ວ່າສັ່ງບໍ່ໄດ້ ແປ້ງມັນຫາຍາກ. ໄປຖາມກໍມັນໂລດຍາກ ຄັນວ່າກາມານີ້ກໍຍັກຍາກ. ເພິ່ນຈະໄດ້ແປ້ງກາມາ. ມັນແປວ່າມີແຕ່ເຂົາຜະລິດມາແບບໃໝ່. ແປ້ງກາມານັ້ນເປັນແປ້ງດົນແລ້ວເນາະ. ດົນແລ້ວ. ຄືເຮົາບໍ່ເຄີຍເຫັນໄປຕະຫຼາດຕະລີແປ້ງກາມາ. ບໍ່ ສູເຫັນໃຜເອົາມາໃຊ້ມາທາ. ຈະມັນເປັນແບບໃດກະປ໋ອງມັນ ຍີ່ຫໍ້ມັນເປັນຈັ່ງໃດ? ຈັ່ງວ່າຍັງຊິໄປຖາມຢູ່ ໄປຖາມນຳສາວຈັນພົນ ຊິໄປຖາມ. ບໍ່ໄດ້ສັ່ງໄວ້ບໍ່? ບໍ່ໄດ້ສັ່ງໄວ້ບໍ່? ສັ່ງຢູ່ ລາວວ່າຍັງ ສັ່ງຕອນນັ້ນມັນໝົດແລ້ວ. ມັນເບິດແລ້ວ. ລາວເອົາໄວ້ໃຫ້ຢູ່ກະປ໋ອງໜຶ່ງ ເພິ່ນຈະຕາຍຄົນເອົາໄປໝົດເນາະ. ລາວວ່າເຂົາເອົາແລ້ວ. ຫາ ຈັກກະປ໋ອງເທົ່າໃດບໍ່ ແພງສ່ຳໃດບໍ່? ຈັກແລ້ວ ຈັ່ງວ່າຍັງບໍ່ໄດ້ໄປຖາມລາຄາຂອງມັນ. ຍັງບໍ່ຮູ້ລາຄາເລີຍ. ໂດຍໆ. ຄັນວ່າຍ່ານ 20 30 ນີ້ກໍຈະເປັນລູກ ພໍຊື້ຢູ່ 20 30 ຈັກວ່າ 50 60 ຜົມບໍ່ຈັກ ແລ້ວ ຈັ່ງວ່າ ຫາກບໍ່ຮອດດອກ ແປ້ງຊື່ໆເນາະ. ບໍ່ຮອດດອກ ປະມານ 20. ແຕ່ວ່າເວົ້າຄືແຕ່ເຮົາວ່າ ຈັກມັນຊິຮອດບໍ່ ຫຼືວ່າມັນກວ່າກໍຍັງບໍ່ຮູ້ ບໍ່ຮູ້ວ່າຊີ້ຊະ. ອໍ ຄືວ່າຄັນເຈົ້າມາບັດນີ້ໃຫ້ເອົາມາໂລດເດີ ແປ້ງ ລາວເວົ້າໄປຊີ້ຊະບໍ່? ມັນ ມັນຍັງບໍ່ມີແປງ. ແລ້ວເອົາກັບຄີມອອກມາຫັ້ນເດ້ ກໍແລ້ວໃຫ້ເຈົ້າອ່ານເບິ່ງວ່າມັນແບບວ່າບໍ່ໄດ້ກາມາ ແລ້ວກໍໃຫ້ເອົາຄີມແບບນີ້ ຈັກແມ່ນຄີມຫຍັງ? ແອນນາ. ເອີ? ຄີມແອນນາ. ແອນນາ. ແອນນາ ຊື່ຄີມແບບໄວລຸ້ນເຂົາເຄີຍໃຊ້ຫັ້ນເດ້ ເຊັດໜ້າ. ອໍ. ມັນມີຄີມທາ ແລະ ຄີມເຊັດ ລະວ່າມັນມີສອງຢ່າງ ສອງກັບແມ່ນບໍ່? ແອນນາ ເປົ່າ ເພິ່ນໃຊ້ຄີມຄັກ ມີຍີ່ຫໍ້ພຸ້ນໃດ໋ ຄີມອັນນັ້ນນະ ມັນລາຄາມັນບໍ່ໄດ້ຕ່ຳໃດ໋. ໂອ້ໂທ້ ເອີ ບໍ່ຕ່ຳ ລາຄາ 50-60 ພຸ້ນ. ບໍ່ຈັກ ຕ່ຳສູງປານໃດກໍຢາກຖາມລອງໆເບິ່ງຢູ່ ເນາະ ວ່າມັນ ຄັນລະຫວ່າງ 50-60 ຊິຊື້ບໍ່? ອັນໃດ? ຊິຊື້ຢູ່ບໍ່ລາຄາ 50? ຈັກແຫຼະ ຈັກວ່າ ເຖິງໆ ຄິດກ່ອນບໍ່? ຊື້ແປ້ງໄປໃຫ້ກ່ອນ ຄີມມັນຈະພາຊື້. ເອີ. ເນາະ. ເອີ ແມ່ນ. ເອົາແຕ່ແປ້ງພໍ ເອົາແຕ່ແປ້ງຊະກ່ອນ ໄປຝາກລາວ ຖ້າເຮົາໄປມື້ອື່ນມື້ຮືນີ້ເນາະ ຖ້າໄດ້ໄປເນາະ ກໍເທົ່າວ່າຮັບປາກລາວແລ້ວເນາະ. ເອີ. ໂອ້ ສະແດງວ່າຍັງຢາກໄປຫາຢູ່ເນາະ. ເອີ ຢາກໄປຢູ່. ຮັກບໍ່ດົນດອກ ເພາະວ່າຕູ້ພາຍເພິ່ນຈະມາແລ້ວ ບາງທີກໍລໍຕູ້ພາຍມາ ຄືລາວເວົ້າວ່າອີກສອງສາມມື້. ເອີ ລາວມາຊະກ່ອນ ຈັ່ງໄປສູ່ກັບລາວ ເນາະ. ເຮືອນລາວກໍບໍ່ໄດ້ໄກດອກ ອັນທາງແວ່ນບ້ານໂນນ. ເຮືອນຕູ້ພາຍກັບເຮືອນຜູ້ສາວບໍ່ໄດ້ໄກກັນນະເນາະ. ເອີ ບໍ່ນະ ຕົວເອງຈົນໄດ້ໄປແລ້ວກັບພອນ ຄັນບໍ່ພໍ້ລາວ. ຄັນລາວມາຢູ່ຫັ້ນ ຈັກລາວມາຈອບຢູ່ເລື້ອຍກໍບໍ່ຈັກ. ຈັກແຫຼະ. ມັນຢູ່ໃກ້ເນາະ ລາວຍ່າງໄປກໍໄດ້ເນາະ. ຈັ່ງວ່າ ໂອ້ຍ ກໍໄດ້ແຫຼະ ມັນຊິໄກໄປຫຍັງເດ. ໂອ້ ຄັນຜູ້ສາວມັກລາວກໍຈອບລອຍໃນກາງຄືນ ລາວກໍຍ່າງໄປເລີຍເນາະ. ເອີ. ເຮົາກໍຖືວ່າບໍ່ມີຫຍັງແລ້ວ. ເຈົ້າ ແມ່ນແຫຼະ. ບໍ່ແພ້ຄົນຢູ່ໃກ້ໃດ. ເອີ ທຳມະດາ. ຄົນຢູ່ໄກກັບຢູ່ໃກ້ນີ້ ບໍ່ແພ້ຄົນຢູ່ໃກ້ໃດ. ເຖິງບໍ່ມັກກໍລາວໄປຢູ່ເລື້ອຍ ດຽວກໍ ໄປຢູ່ເລື້ອຍ ລາວຊູຊີ. ເອີ ຄືເຂົາເວົ້າດຸແລະດີ ຊູຊີແລະໄດ້ຫັ້ນນະ. ເອີ ໄປມາລູກກໍໄດ້ແກ່ລາວນີ້ກໍມີ. ແມ່ນ. ເປັນນັ້ນດອກ. ຫາກຜູ້ສາວຫັ້ນເວົ້າວ່າບໍ່ມັກ ບໍ່ມັກເດີ. ຈັ່ງວ່າ ຫາກທາງໂຕພາຍຫັ້ນຍັງບໍ່ໄດ້ຕັດພິເສດແມ່ນວ່າ. ເອີ ຢ້ານວ່າບໍ່ມັກແຕ່ປາກຊື່ໆກໍມີ. ແມ່ນໆໆ. ຄັນເວົ້າແລ້ວ ບັດຮອດມື້ກໍຈັກວ່າເອົາກັນກໍໃຜຊິຮູ້. ແມ່ນໆ. ລາວກໍເວົ້າໄປນີ້ແຫຼະ ເພາະວ່າກິນນ້ຳບໍ່ຕາຍ ເວົ້າຊີ້ຊະ. ເວົ້າວ່າມັກເຈົ້າຫັ້ນບໍ່? ເອີ. ຈັກເວົ້າຢອກເຈົ້າບໍ່ຈັກເນາະ. ເອີ ຈັກວ່າຍັງບໍ່ທັນຮູ້ຈັກ ຍັງບໍ່ເຫັນຕົວຈິງ. ຫາກເບິ່ງເວົ້າຫັ້ນຄືຊິບໍ່ຢອກເລີຍ ເບິ່ງລາວເວົ້າຫັ້ນບໍ່ຢອກເຈົ້າດອກ. ເຮົາວ່າລາວມັກເຈົ້າອີ່ຫຼີ ເພາະວ່າມັກກໍເຮົາຕ້ອງເບິ່ງໄປກ່ອນ ເພາະວ່າທາງນັ້ນມັນຍັງບໍ່ໄດ້ຕັດຄັກເນາະ. ເອີ ນັ້ນແຫຼະຈັ່ງວ່າ ເຮົາຕ້ອງລຸ້ນຕໍ່ໄປ. ທາງນັ້ນກໍຍັງບໍ່ໄດ້ຕັດຂາດປາດຕົກ. ແມ່ນ. ເຮົາຊິວ່າເປັນຂອງເຮົາ ເຮົາກໍບໍ່ວ່ານະ. ຄັນຈັ່ງໃດກໍຕູ້ພາຍວ່າ ກູຢ່າແລະເສຍເວີຍ ເພິ່ນຊິວ່າຈັ່ງຊີ້ແຫຼະເນາະ. ເອີໆ. ຂ້ອຍຢ່າແລະເສຍເວີຍ ວ່າຄັນແນວໃດກໍຜູ້ສາວມັກມຶງໃຫ້ເອົາຊະ ລາວຊິວ່າແບບນັ້ນນະ ຕູ້ພາຍໃດ. ເອີໆ. ເວົ້າມຶງລະໄດ້ ວ່າຕູ້ພາຍເວົ້າເນາະ. ເຈົ້າໆ. ຄັນຜູ້ສາວມັກເຈົ້າກໍໃຫ້ເອົາຊະ ວ່າຕິ ໃຫ້ເອົາຊະ. ອັນນີ້ກໍຄືວ່າຮູ້ເລື່ອງໃນມື້ນັ້ນເນາະ. ເອີ ມັນແຈ້ງແລ້ວເດ້. ມັນແຈ້ງແລ້ວ ຖືວ່າ ແຈ້ງແລ້ວ. ຊິໄປຖາມຜູ້ສາວວ່າເປັນໃດໆ ຄ່າສິນສອດກໍຊິລົດໄດ້ບໍ່? ຄ່າສິນສອດແພງຄືເກົ່າກໍບໍ່ໄດ້ອີກແລ້ວ. ກໍບໍ່ໄດ້ແລ້ວ. ມັນແພງເກີນ 30-40 ລ້ານ ຊິເອົາເງິນມາແຕ່ໃສ? ເອີ. ແມ່ນວ່າ ເຮົາແກ່ຄິງປານນີ້ 10 ລ້ານຊະ. ເຈົ້າ. ເນາະ ສົມມຸດວ່າ 10 ລ້ານ ຖອກຈັກ 5 ລ້ານ ວ່າຊີ້ ຄ້າງໄວ້ຈັກ 5 ລ້ານ ກໍຍັງໄຄ ຍັງຄືໄດ້ເນາະ. ກໍຍັງໄຄວ່າ. ແມ່ນ ເວົ້າເຮົາ ຄັນຊ່ຳນັ້ນ ເຖົ້າປານນີ້ ແຕ່ງປານໄວລຸ້ນ. ຄັນຊ່ຳນັ້ນມັນກໍໜຸ່ມມືສຸດສອກແລ້ວວ່າ. ບໍ່ ຊິຮັບໄດ້ຢູ່ເນາະ. ເອີ ໄດ້. ຖ້ວຍ 15 ໃບ ໄກ່ 15 ໂຕແມ່ນບໍ່? ເອີ. ຕາມຮີດຄອງ ທຳມະດາ ຮີດຄອງເຮົາກໍບໍ່ຂວາງ ບໍ່ປະບໍ່ຖິ້ມ. ຮີດທໍ່ສາຍລາ ຄັນນາທໍ່ຫົວຊ້າງ ເຮົາກໍເຮັດຕາມຮີດຕາມຄອງເພິ່ນຫັ້ນແຫຼະ. ພໍ່ໂຕ ໃຊ່ວ່າມີຄວາຍກິນຄວາມຫົວຜີເພິ່ນວ່າ ຄືວ່າມີຄວາຍຄວາມຫົວຜີໄດ້ເຮືອນລາວຫັ້ນ. ເອີ. ຄວາຍໂຕໜຶ່ງເຂົາຄວາມຫົວຜີ ອັນປະບໍ່ໄດ້ວ່າ. ເອີໆ ຊັ້ນແຫຼະ ແມ່ນ ແມ່ນ ແມ່ນ. ຄວາຍກໍນ້ອຍໆ ແນ່ໆ ກໍໄດ້ແລ້ວເນາະ. ຈັກແລ້ວ. ບໍ່ວ່າເອົາແຕ່ຫ້າຂາພຸ້ນໂທ້. ກໍຍັງບໍ່ໄດ້ເຄຍກັບເພິ່ນຄັກເລີຍອັນນີ້ນະ. ຫາກລາວເວົ້າຮີດລາວເນາະ. ເອີ. ກໍຕ້ອງຄຸຍກັນກ່ອນຕອນໜ້າເນາະ. ວ່າລືມຊະວ່າຄວາຍຄວາມຫົວຜີຫົວຜາເພິ່ນຫາ ຊ່າງເປັນເນາະ ບ່ອນອື່ນກໍບໍ່ມີ ມີແຕ່ເຮືອນລາວ. ເອີ. ກໍແປກວ່າ. ຂ້ອຍຖາມເບິ່ງແລ້ວ ລາວກໍວ່າຄືກັນເບິດ ລາວວ່າ. ຫຍັງຄືກັນ? ສະເພາະໃນບ້ານ. ບໍ່ ເປັນແຕ່ເຮືອນລາວໄດ໋. ໂອ້. ບໍ່ ເປັນແຕ່ເຮືອນລາວ. ເຮົາກໍຍັງບໍ່ໝັ້ນໃຈ. ເປັນແຕ່ເຮືອນລາວ. ບໍ່ແມ່ນຜູ້ອື່ນ ບໍ່ເປັນຫຍັງ. ເຮົາຖາມແລ້ວ ເປັນແຕ່ເຮືອນລາວເອງຫັ້ນແຫຼະ. ຢ້ານແມ່ນແລ້ວ. ນອກນັ້ນວ່າບໍ່ປານໃດ ຄືກັນ ແບບງົວສອງໂຕ ງົວເປັນງົວຕາຍແລ້ວກໍຈົບໃນຫັ້ນ. ຄືວ່າຄວາຍນີ້ ຄືວ່າເຮົາປະສ້າງຫ່າງກັນພຸ້ນ. ຄັນເຮົາປະແບບວ່າບໍ່ມີເຫດຜົນ ຢູ່ພຸ້ນຄືກັນ ຢູ່ໃນບ້ານກໍຄືກັນ ອັນນັ້ນຄວາຍອີ່ຫຼີນີ້. ອັນນີ້ມັນແມ່ນຊິປະຊາງຫາກັນ ເອົາກັນແລ້ວກິນຄວາຍໂລດໄດ໋ ອັນນີ້ ກິນແລ້ວ ມັນຊິຮັບບໍ່ໄດ້ນະ ໂຕນີ້ນະຕິ. ແມ່ນ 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 ແມ່ນບໍ່? ຖືກຕ້ອງ. ເຮັດແນວໃດກໍລຸ້ນຕໍ່ໄປນັ້ນແຫຼະ ເຮັດແນວໃດເຮົາບໍ່ມີກໍເນາະ. ເຈົ້າ. ຄັນວ່າບຸນວາດສະໜາເຮົາບໍ່ມີຄວາຍມີຄວາຍ ກໍເປັນພີ່ເປັນນ້ອງກໍໄດ້ນະເນາະ. ໄດ້ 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 ບໍ່ມີບັນຫາ. ໂດຍ ໂດຍ ມື້ນີ້ກໍບໍ່ມີຫຍັງເນາະ. ເຈົ້າ. ໂຕມີ ມື້ນີ້ຊິເມືອບ້ານບໍ່ມື້ນີ້? ເມືອບ້ານ ແມ່ນແຫຼະ ຊິເມືອບ້ານຊະກ່ອນ. ມື້ຄືນນີ້ນອນ ຫາເປັດຫາໄກ່ຊະກ່ອນ. ເຈົ້າຝັນຫຍັງກໍມື້ຄືນນີ້ຫະ? ບໍ່ ບໍ່ໄດ້ຝັນ ຝັນແຕ່ມື້ຢູ່ເຮືອນພຸ້ນ ຈັ່ງວ່າ ຝັນໃນຫຍັງກໍມື້ນັ້ນ ເຮົາລືມແລ້ວ. ຝັນຂ້າເສືອ. ໂອ້ ຂ້າເສືອ ເສືອຈະຂົບ ໄມ້ຄ້ອນບັກໃຫຍ່ ຕີກຽງ ຕາຍບໍ່? ຕາຍ. ໂອ້ ມື້ອື່ນ ມື້ຮື ມື້ອື່ນ ມື້ອື່ນຫວຍອອກຊິຫຼິ້ນເນາະ. ຈັ່ງວ່າເຮົາຈັ່ງວ່າ ຊື້ເດີ ຜູ້ໃດຢາກຊື້ເດີ ໂຕມີຝັນດີເດີພີ່ນ້ອງ. ຊຸມນັ້ນກໍເຮົາຖືກນຳໂຕມີ ຢູ່ເມືອໄປນີ້ຊິສອນສູ່ນ້ອມຟັງວ່າ. ໂດຍ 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 ໂດຍ. ບໍ່ຢາກຊື້ກໍຢ່າວ່າຫັ້ນ ແຕ່ວ່າຄວາມຝັນນີ້ຄືວ່າແນ່ນອນ ຄັກ ວ່າຝັນແລ້ວຕື່ນບໍ່? ຕື່ນບໍ່? ເຈົ້າຕື່ນນອນບໍ່? ຝັນແລ້ວຈະໄດ້ຕື່ນ. ຈົບບໍ່ຕື່ນ? ຝັນຈົບບໍ່ຈະໄດ້ຕື່ນ? ຈົບ. ຕາຍເສືອນັ້ນ. ໂອ້. ຈະຂົບຂ້ອຍ ຄ້ອນກໍຟາດກຽງດັງເພິ່ນ ບາດນີ້ກໍຍັງຕີງົວຄວາຍຄ້ຳອີກ ບາດນີ້ເມັດສະໝອງ. ສ່ຳນີ້ລະ ມີຫຍັງເນາະ ມື້ນີ້ຈົບຄລິບສ່ຳນີ້. ຂອບໃຈ ຂອບໃຈ. ດີມີແຮງ ລ່ຳລວຍ ລ່ຳລວຍ ບໍ່ໃຫ້ຊ່ວຍຈັກເທື່ອແລ້ວ. ໂດຍ ໂດຍ ມື້ອື່ນພໍ້ກັນໃໝ່. ຄວາມໄຂ້ບໍ່ໃຫ້ມີເດີ ຢູ່ດີມີແຮງ. ໂດຍ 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 ໂດຍ.